ເຮົາມາຂໍລີ້ໄພການເມືອງຊ່ວງໜຶ່ງຂອງຊີວິດຊື່ໆ. ຂ້າພະເຈົ້າເວົ້າກັບລັດຖະບານອາເມລິກາຈັ່ງຊັ້ນ. ສະນັ້ນນັ້ນໝາຍຄວາມວ່າ ເຂົາເຈົ້າບອກວ່າ ເຂົາເຈົ້າກໍບໍ່ຮູ້ແຕ່ກ່ອນຫັ້ນນະ ວ່າພວກເຮົາຢາກລົບລາວຕ່າວຄືນສູ່ບ້ານເກີດເມືອງນອນຂອງພວກເຮົາ. ສະນັ້ນຂ້າພະເຈົ້າຈຶ່ງໄດ້ແນະນຳໃຫ້ຫຼາຍກຸ່ມຫຼາຍຄະນະ ເຊິ່ງວ່າກໍຊິມີສິດທິມະນຸດຫຼາຍກຸ່ມ ແລ້ວກໍພາກສ່ວນໜຶ່ງຊິບິນມາຈາກອັນ ພວກເພິ່ນກໍໄດ້ຍິນຂ່າວ ເຈົ້າ ພວກຝຣັ່ງເສດ ພວກຜູ້ແທນ ພວກນັ້ນ ເພິ່ນກໍສົນໃຈ. ແຕ່ວ່າຄັນສົນໃຈແລ້ວກໍໃນມື້ນັ້ນເພິ່ນກໍຈະໄດ້ຮັບຄວາມກະຈ່າງແຈ້ງ ແລະ ລາຍລະອຽດຕ່າງໆ ວ່າອັນໃດເປັນອັນໃດໃນເວລານັ້ນ ເພາະວ່າທະນາຍຄວາມຈະເປັນຜູ້ມາຊີ້ແຈງໃນກອງປະຊຸມນັ້ນເອງ ໃນພາກຕອນບ່າຍ ບ່າຍໂມງໜຶ່ງຫາ 4 ໂມງນັ້ນ ແຕ່ວ່າຈະເປັນພາກເຊສຊັນລວມພວກສິດທິມະນຸດ ແລ້ວກໍພວກອົງການຈັດຕັ້ງ NGO ຕ່າງໆ ທີ່ຈະເຂົ້າມາຟັງຄຳຖະແຫຼງການຂອງທະນາຍຄວາມໃຫຍ່ຂອງພວກເຮົານັ້ນ. ໄດ້ຍິນວ່າຍາແມ່ລາວຄຳເມືອງຝຣັ່ງກໍຊິມາຊັ້ນບໍຂະນ້ອຍ? ອັນ ແມ່ນແລ້ວ ເພິ່ນຊິມາ ເພິ່ນຊິມາຮອດວັນທີ 31. ອໍ ໂອເຄ ສະແດງວ່າມັນຊິຄຶກຄື້ນກັນແລ້ວເນາະ ຄາວນີ້ເນາະ. ກໍທຸກກຸ່ມທຸກຄະນະ ເພາະວ່າພວກເຮົາບໍ່ຢາກໃຫ້ແຍກກັນໃນການປະຕິບັດໜ້າທີ່. ແມ່ນລະ ຢາກໃຫ້ໝົດທຸກກຸ່ມທຸກຄະນະມາຫັ້ນລະ ມັນຈຶ່ງຊິໄດ້ຈຸຈອດກັນດີ ເພາະວ່າເຮົາມີອັນນ່າ ມີສັດຕູຕົວດຽວກັນ ແລ້ວເຮົາຕ້ອງເລັງເປົ້າໝາຍໃສ່ ທີ່ເຮົາເວົ້າແລ້ວເວົ້າອີກ ວ່າໃຫ້ເຮົາເຂົ້າໃຈກັນວ່າ ບໍ່ແມ່ນຊິມາແນລູກສອນໃສ່ກັນ ແນໃສ່ພຸ້ນ ໃສ່ ສປປ ລາວ ພຸ້ນ. ແມ່ນແລ້ວ ແມ່ນແລ້ວ ຖືກຕ້ອງ ຖືກຕ້ອງ ລະຍາເວົ້າຖືກຕ້ອງແລ້ວ ແຕ່ວ່າຂ້າພະເຈົ້າເອງກໍມີຈຸດປະສົງຢູ່ບົດວ່າ ຂ້າພະເຈົ້າບໍ່ໄດ້ point finger against ຜູ້ນັ້ນ against ຜູ້ນີ້ ເພາະວ່າເລື່ອງຂອງເລື່ອງມັນມີຢູ່ວ່າ ພວກເຮົາເປັນຜູ້ໄດ້ຮັບເຄາະກຳ ໂດຍ ທັງເບິດທີ່ໂຕນມາຢູ່ປະເທດທີສາມ ແລ້ວພວກຍັງເຫຼືອຢູ່ປະເທດທີສອງ ປະເທດທີສາມ ປະເທດທີໜຶ່ງ ທີສອງ ກໍເຂົາເຈົ້າຍັງໄດ້ຮັບສັບປະທຸກສືບຕໍ່ມາຈົນເຖິງປັດຈຸບັນນີ້ ແລ້ວພວກເຮົາຊິພາກັນ waste time ແປວ່າ ເສຍເວລາ ໃຫ້ພວກເຮົານັ້ນ ແປວ່າຕ້ອງເສຍເວລາໄປອີກ 40 ປີນັ້ນ ບໍ່ຄວນລະ ວ່າຊັ້ນຊະ ຄວນຈະຫັນໜ້າເຂົ້າມາຄຸຍກັນ ເວົ້າກັນ. ບັນຍາກາດມື້ນັ້ນຈະເປັນບັນຍາກາດທີ່ພວກເຮົາຈະໂອ້ລົມກັນແບບສັນຕິສັນນອນ ຜູ້ຮູ້ ໝາຍຄວາມວ່າຜູ້ຊົງຄຸນນະວຸດ ຜູ້ນ້ອຍຜູ້ໃຫຍ່ ອັນນີ້ໝາຍຄວາມວ່າເຮົາຕ້ອງ respect ກັນຢູ່ບ່ອນຫັ້ນ. ເຮົາບໍ່ໄດ້ໝາຍຄວາມວ່າທຸກຄົນຕີລວດກວດປຽງກັນ. ອັນນີ້ໝາຍຄວາມວ່າຜູ້ແກ່ສາດ ຜູ້ແກ່ຄູນ ເຮົາກໍ respect ກັນໄປຕາມ category ຂອງຮີດຄອງປະເພນີລາວຂອງພວກເຮົາ ວ່າຊັ້ນຊະ. ສະນັ້ນຫັ້ນ ມື້ນັ້ນຈະເປັນມື້ມີບັນຍາກາດ ແລ້ວກໍຊິໄດ້ມ່ວນຊື່ນລື່ນເລີງຮ່ວມກັນ ແລ້ວກໍມີການທຳລາບາສີ ຜູກຄໍຈໍແຂນ ມີການຊັກທຸງຂຶ້ນສູ່ເສົາ ແລ້ວກໍຮ້ອງເພງຊາດອາເມລິກັນ ເພງຊາດລາວ ສະແດງສັນຍະລັກຂອງວ່າປະເທດທີ່ເຮົາກຳລັງມາຢູ່ນີ້ ເຖິງຈະເປັນປະເທດໃໝ່ our new homes and our new country ແຕ່ວ່າພວກເຮົາກໍຍັງຈາລຶກໄວ້ເຊິ່ງຄວາມຊົງຈຳທີ່ພວກເຮົາໄດ້ມາເພິ່ງພາອາໄສເຂົາເຈົ້າເປັນເວລາ 40 ກວ່າປີປັດຈຸບັນນີ້. ເວົ້າແບບນີ້ ນີ້ເປັນພາກສ່ວນໜຶ່ງທີ່ຂ້າພະເຈົ້າຢາກຈະ ພວກນ້ອງກໍຢາກໄປແລ້ວເດ້ບັດນີ້. ທ່ານທຸກໆທ່ານ ເຊິ່ງວ່າກຳລັງຮັບຟັງສະຖານີວິທະຍຸເອເຊຍປັດຈຸບັນນີ້ ຂ້າພະເຈົ້າຂໍແນະນຳໃຫ້ທຸກພາກສ່ວນຈົ່ງໄດ້ຫັນໜ້າເຂົ້າຫາກັນ shake hand ກັນ ທຳຄວາມເຂົ້າໃຈເຊິ່ງກັນແລະກັນ put aside ແປວ່າ personal conflict ແລ້ວກໍພວກເຮົາໄດ້ ໝາຍຄວາມວ່າພາກັນຍ່າງຕີໜ້າກະດານພ້ອມກັນ. Reflection ໃນການເຮັດ hearing ໃນມື້ວັນທີ 9 ນັ້ນ ແປວ່າສັ່ນຄອນ ສປປ ລາວ ນັ້ນ. ໂອ້ ພາກັນຂາສັ່ນໝົດແລ້ວ. ຫຼາຍທ່ານອາດຈະເຂົ້າໃຈວ່າມີຫຍັງແດ່ບັງເກີດຂຶ້ນຢູ່ໃນລາວປັດຈຸບັນ. ອັນນີ້ເປັນພາກສ່ວນໜຶ່ງທີ່ພວກເຮົາຄວນຈ້ອງສາງຕາເບິ່ງຢ່າງຊັດເຈນເນາະ. ຂອບໃຈ. ໂອ້ ນະ ຂອບໃຈເດີນະ. ມີບຸນທັນເພິ່ນຢາກຖາມອີກຂະນ້ອຍ. ທ່ານຂະນ້ອຍ ຢາກຂໍຖາມອີກບັນຫາຂໍ້ໜຶ່ງວ່າ ຄືສົມມຸດວ່າພວກ ສສປລ ລາວນີ້ກໍ ເຂົາເຈົ້າມີປະທານ ທີ່ມີອັນນ່າ ປະທານປະເທດ ມີ Prime Minister ແລະ ຄະນະລັດຖະບານຫັ້ນ ເຂົາເຈົ້າຢູ່ເມືອງລາວ ເຮົາເຮັດວິທີໃດເຮົາຊິຈັບເຂົາເຈົ້າມາໄດ້? ຂໍໃຫ້ທ່ານອະທິບາຍແຈ້ງໃຫ້ປະຊາຊົນເຮົາໄດ້ຮູ້ວ່າ ນີ້ເປັນກຳລັງໃຈຂອງເຮົາທຸກຄົນວ່າຫັ້ນ ເຮົາຍັງມີຄວາມວ່າປະເທດເຮົາຈະຕ້ອງເອົາກັບຄືນໃຫ້ໄດ້. ນີ້ເຮົາຢາກໃຫ້ທ່ານອະທິບາຍໃຫ້ຟັງແດ່ ເພາະວ່າໃຫ້ພີ່ນ້ອງເຮົາໄດ້ຮູ້ຈັກ. ເຈົ້າ ກໍເປັນຄຳຖາມທີ່ດີ. ຂ້າພະເຈົ້າກໍ ສິ່ງເຫຼົ່ານີ້ ຂ້າພະເຈົ້າກໍໄດ້ຄຸຍກັບທັງທະນາຍຄວາມ ແລ້ວກໍຄຸຍທັງອັນ ຫ້ອງການ Prosecutor Office ເຂົາເຈົ້າ jurisdiction ຂອງສານ USA ປັດຈຸບັນນີ້ຫັ້ນນະ ເຂົາເຈົ້າຈະເຮັດຫຍັງບໍ່ໄດ້ ນອກຈາກວ່າເຂົາເຈົ້າກ້າວຂາເຂົ້າມາຢູ່ ຢຽບພື້ນແຜ່ນດິນສະຫະລັດອາເມລິກາແລ້ວ ເວລານັ້ນ ແປວ່າເຂົາເຈົ້າຈະອອກໝາຍຈັບທັນທີ. ອັນນີ້ເປັນວິທີໜຶ່ງ. ແຕ່ວ່າວິທີທີສອງ ໝາຍຄວາມວ່າພວກເຮົາຈະຕ້ອງດຳເນີນການນີ້ຂຶ້ນໄປສູ່ສານໂລກ. ດຽວນີ້ພາກສ່ວນໜຶ່ງຊິໄປສານ ICJ ປັດຈຸບັນນີ້ ແປວ່າເພື່ອນຳເຄສຂອງພວກເຮົານີ້ໄປໃຫ້ Prosecutor Office ເຂົາເຈົ້າເປັນຜູ້ເລີ່ມກໍ່ຂະບວນໃນການທີ່ຈະເຮັດຈັ່ງໃດທີ່ tear down the bamboo curtain ຢູ່ໃນລາວຫັ້ນ ແປວ່າ sooner ແລະແມ່ນວິທີທີ່ພວກເຮົາກຳລັງເຮັດຢູ່ປັດຈຸບັນນີ້. ກໍແນ່ນອນທີ່ສຸດ ໝາຍຄວາມວ່າເຫດການທີ່ຈະບັງເກີດຂຶ້ນ ເຮົາຊິເຫັນໄດ້ວ່າພວກນີ້ເປັນພວກ crime against humanity ການຂ້າລ້າງຜານພົນເຜົ່າ ການທຳລາຍ ການນຳເຈົ້າຊີວິດໄປຂ້າ ຫຼືວ່າປະທຸສຮ້າຍຮ່າງກາຍ torture ຫຼືວ່າອັນນັ້ນຕ່າງໆ ມັນຜິດກົດໝາຍ international. ຄັນຜິດກົດໝາຍ international ແລ້ວ ບາດນີ້ບໍ່ມີໃຜທີ່ຈະນຳເຄສນີ້ຂຶ້ນໄປສູ່ສານຍຸຕິທຳຂອງໂລກ ແລ້ວກໍສານຍຸຕິທຳຂອງສະຫະລັດອາເມລິກາປັດຈຸບັນນີ້. ສະນັ້ນເຫດການນັ້ນຈຶ່ງກໍແນ່ນອນທີ່ສຸດ ໝາຍຄວາມວ່າເຮົາກໍຈະຕ້ອງໄດ້ນຳພວກນັ້ນມາຂຶ້ນສານ ເຂົາເຈົ້າກໍຕ້ອງ ຊີວິດບັ້ນປາຍ ເຂົາເຈົ້າອາດຈະຕິດຄຸກຕະຫຼອດຊີວິດ ຄືກັນກັບເຮົາເຫັນຢູ່ໃນປະເທດຂະເໝນ ເຮົາກໍຮູ້ ແລ້ວທະນາຍຄວາມກໍບອກວ່າ ເຄສຂອງລາວເຮົາ no limitation ບໍ່ມີ ອາດຈະ 2 ປີ 3 ປີເບິດອາຍຸ ບໍ່ມີເບິດອາຍຸ. ເຮົາຟ້ອງຍາມໃດກໍໄດ້ ພວກເຮົາເອົາເຂົາຂຶ້ນສານເວລາໃດກໍໄດ້. ເຂົາຈະຕ້ອງໄປປະເຊີນກັບສານ international ແນ່ນອນ. ແລ້ວບັດນີ້ການຍື່ນຟ້ອງຮ້ອງ ໝາຍຄວາມວ່າກ່ຽວກັບເລື່ອງ ICJ ມັນຈະຕ້ອງແມ່ນ state ກັບ state state ກັບ state ໝາຍຄວາມວ່າມັນຈະຕ້ອງແມ່ນລັດຖະບານກັບລັດຖະບານເປັນຜູ້ຟ້ອງ. ແຕ່ພວກເຮົາປະກາດຕົວເອງວ່າພວກເຮົານີ້ເປັນລັດຖະບານຝ່າຍຂວາພະລາຊະອານາຈັກລາວ ແຫ່ງພະລາຊະອານາຈັກລາວ ຜູ້ເຊັນສັນຍາສືບຕໍ່ກັບແນວລາວ ໃນມື້ວັນທີ 21 ເຟບ 1973 ຈົນເຖິງປັດຈຸບັນນີ້. ແລ້ວຂ້າພະເຈົ້າເອງກໍໄດ້ຖືກ appoint ຈາກພະນະທ່ານ ໂງ່ນ ຊະນະນິກອນ ແລ້ວກໍພະຍາ ຫຸມພັນ ໃຫ້ເປັນຜູ້ຕາງໜ້າ representative ຂອງພວກເຮົາປະຈຳສະຫະລັດອາເມລິກາ. ແລ້ວຂ້າພະເຈົ້າກໍ ພວກທີ່ຖືກ appoint ກັບຂ້າພະເຈົ້ານັ້ນ ແປວ່າສ່ວນຫຼາຍເຂົາເຈົ້າກໍສູງອາຍຸ ແລ້ວກໍເສຍຊີວິດໄປຮຽບຮ້ອຍແລ້ວ. ກໍຍັງເຫຼືອແຕ່ຂ້າພະເຈົ້າ ຂ້າພະເຈົ້າກໍປະກອບທີມໃໝ່ຂຶ້ນມາ ຊຶ່ງວ່າຂ້າພະເຈົ້າມີ 2,634 career professional ທີ່ຂ້າພະເຈົ້າໄດ້ recruit ເຂົາເຈົ້າມາເຮັດວຽກຢູ່ໃນການຈັດຕັ້ງຂອງພວກເຮົາປັດຈຸບັນ. ສະນັ້ນ ດຽວນີ້ມີ 2,000 ຂ້າພະເຈົ້າຈຶ່ງຂໍປະກາດໃຫ້ພີ່ນ້ອງຢ່າງສະຫງ່າຜ່າເຜີຍວ່າ ພວກເຮົາບໍ່ໄດ້ຢູ່ໂດດດ່ຽວ. ພວກເຮົາມີທີມງານ ມີ team work ມີ career professional ທີ່ຈະຕ້ອງເຮັດວຽກນີ້ສືບຕໍ່ໄປຈົນກວ່າວ່າພວກເຮົາຈະໄດ້ຮັບໄຊຊະນະ, ຈົນກວ່າວ່າພວກເຮົາຈະໄດ້ລົບລາວຕ່າວຄືນສູ່ບ້ານເກີດເມືອງນອນຂອງພວກເຮົາ ຄືປະເທດລາວ. ແລະ ສະນັ້ນໝາຍຄວາມວ່າຂໍໃຫ້ພີ່ນ້ອງຈົ່ງມີຄວາມໝັ້ນໃຈວ່າ ພວກເຮົາບໍ່ໄດ້ຢູ່ໃນທ່າທີໂດດດ່ຽວ, ອາດຈະເປັນປະຊາຊົນຊາວລາວຂອງພວກເຮົາທີ່ຢູ່ພາຍໃນປະເທດ, ຢູ່ຕ່າງປະເທດ, ຢູ່ທຸກຫົນທຸກແຫ່ງໃນທົ່ວໂລກປັດຈຸບັນທີ່ກະຈັດກະຈາຍກັນຢູ່. ຂໍໃຫ້ມີຄວາມໝັ້ນໃຈວ່າພວກເຮົາຕໍ່ສູ້ບໍ່ລົດລະ ຈົນພວກເຮົາໄດ້ສາມາດຍົກເຄສຂອງລາວເຮົາຂຶ້ນສານຍຸຕິທຳຂອງສະຫະລັດອາເມລິກາໄດ້ປັດຈຸບັນນີ້. ແລະ ຕອນນີ້ໝາຍຄວາມວ່າທີມງານຂອງພວກເຮົາກຳລັງເດີນແຕ້ມໄປສູ່ ICJ ຊຶ່ງວ່າຢູ່ໃນກຸງເຮກ ເຈນີວາ ປັດຈຸບັນນີ້. ກໍຖືວ່າເປັນບົດບາດໜຶ່ງທີ່ພວກເຮົາກ້າວໄຕ່ແຕ່ລະຂັ້ນຕອນ. ອັນນີ້ກໍຂໍແຈ້ງໃຫ້ບັນດາທ່ານທຸກໆທ່ານທີ່ກຳລັງຮັບຟັງສະຖານີເອເຊຍປັດຈຸບັນນີ້ ຈົ່ງໄດ້ເຂົ້າໃຈວ່າພວກເຮົາຈະບໍ່ລົດລະໃນການຕໍ່ສູ້ ຈົນກວ່າພວກເຮົາຈະໄດ້ຮັບໄຊຊະນະ. ຈະເປັນຄະນະລັດຖະບານໃດກໍຕາມ ທີ່ປະກາດໂຕເອງຂຶ້ນມາຢູ່ໃນ ອາດຈະລັດຖະບານພັດຖິ່ນ ອາດຈະລັດຖະບານອື່ນໆທີ່ປະກອບໂຕກັນຂຶ້ນມານັ້ນ ໂດຍ ພວກເຮົາຄວນແລ້ວ ຄວນທີ່ຈະເຊັນ MOU ຮ່ວມມືກັນແລ້ວ ວ່າພວກເຮົາຈະຕ້ອງໄດ້ເວົ້າເປັນສຽງດຽວກັນ ໃນເມື່ອຫາກວ່າເຫດການບັງເກີດຂຶ້ນ. ບໍ່ວ່າຜູ້ໜຶ່ງກໍເວົ້າໄປຢ່າງໜຶ່ງ ຜູ້ໜຶ່ງເຮັດໄປຢ່າງໜຶ່ງ ຂ້າພະເຈົ້າບໍ່ຂໍແນະນຳເຮັດຈັ່ງຊັ້ນ ເພາະວ່າຂ້າພະເຈົ້າກໍບໍ່ໄດ້ໝາຍຄວາມວ່າຂ້າພະເຈົ້າໄດ້ຮັບການແຕ່ງຕັ້ງຈາກຝ່າຍຂວາພະລາຊະອານາຈັກລາວ ພະນະທ່ານ ໂງ່ນ ກັບພະຍາ ຫຸມພັນນັ້ນ ບໍ່ໄດ້ໝາຍຄວາມວ່າຂ້າພະເຈົ້າໃຫຍ່ຜູ້ດຽວ ແລ້ວເກັ່ງຜູ້ດຽວ ແລ້ວກໍບໍ່ເປັນຜູ້ມີຄວາມສາມາດຜູ້ດຽວ ບໍ່ແມ່ນ. ຂ້າພະເຈົ້າ respect ຜູ້ໃຫຍ່ຜູ້ນ້ອຍ ຜູ້ແກ່ຊາດ ຜູ້ແກ່ຄົນ. ຂ້າພະເຈົ້າຂໍນັບຖື ສະແດງຄວາມຈົງຮັກພັກດີ ຜູ້ໃດມີ ການຕໍ່ສູ້ລະດັບໃດກໍຕາມ ໝາຍຄວາມວ່າຂ້າພະເຈົ້ານັ້ນແປວ່າໃຫ້ກຽດທຸກທ່ານ. ນັ້ນລະ. ຖ້າຫາກວ່າຖ້າໃຜກໍຕາມທີ່ສາມາດ ມີຄວາມສາມາດເໜືອຂ້າພະເຈົ້າ ຂ້າພະເຈົ້າຂໍເປັນລູກນ້ອງ ແລ້ວຂ້າພະເຈົ້າຂໍເຮັດວຽກນຳ ເພື່ອຕິດຕາມເຫດການນີ້ ໃຫ້ມັນໄດ້ເປັນຜົນສັກສິດ ໄດ້ຮັບໄຊຊະນະໃນບັ້ນປາຍຂອງພວກເຮົາ ຊຶ່ງວ່າ